ບັນຊວນສະບາຍດີພີ່ນ້ອງ ມາ ມື້ນີ້ກິນແກງໜໍ່ໄມ້ນຳກັນທຸກຄົນ. ມື້ນີ້ຄືຢາກແກງໜໍ່ໄມ້ເນາະ ກິນຢູ່ຫ້ອງແຖວຄືເກົ່າເນາະ. ມື້ນີ້ກິນກັບບ່າວຕ້ອມແກງໜໍ່ໄມ້ຮ້ອນໆ ສົດນຳກັນ. ທຸກຄົນໄດ້ຫຍັງກິນຕອນທ່ຽງນະ? ກິນແກງໜໍ່ໄມ້ນຳກັນເດີ. ຜູ້ໃດເຫັນຢູ່ໃສ ເຫັນຄລິບນີ້ຕອນໃດ ໂມງໃດກໍຄອມເມັນແດ່ເດີທຸກຄົນນະ. ແກງໜໍ່ໄມ້ສົດກ່ອນ. ສົດຮ້ອນໆ ມີແຮງຍາວ. ທຸກຄົນໄດ້ຫຍັງກິນທ່ຽງມື້ນີ້? ບ່າວຕ້ອມໄດ້ໜໍ່ໄມ້ມາຈາກຕະຫຼາດ ກໍບໍ່ແມ່ນໜໍ່ໄມ້ຊະສ່ວນໃຫຍ່ ມີເຫັດນຳ. ບໍ່ເນັ້ນໜໍ່ໄມ້ ແຕ່ເນັ້ນເຫັດເຟືອງນີ້ນະ. ຄັກໆໆ ມາກິນນຳກັນເດີທຸກຄົນ. ຫອມ. ຄັບ. ຊ່ວງນີ້ກະເປັນຊ່ວງໜໍ່ໄມ້ເນາະ ຍາມໄຮ່ຍາມນາ ໜໍ່ໄມ້ອອກຫຼາຍທຸກຄົນ. ແຖວບ້ານເຮົາເນາະ ແຖວເຂດນອກຊີ້ນະ ຄັນຊິກິນ ມາຢູ່ໃນເມືອງນີ້ ຕ້ອງໄດ້ຊື້ ຊື້ກິນຈັ່ງໄດ້ກິນ ຄັນບໍ່ຊື້ກໍບໍ່ໄດ້ກິນ. ມື້ນີ້ກິນໜໍ່ໄມ້ດອງ ເພາະວ່າບໍ່ມີເຂົ້າໜຽວ ໄປຊື້ແລ້ວເຂົ້າດຽວເບິດ ກໍເລີຍກິນໜໍ່ໄມ້ດອງ. ແຕ່ວ່າມີເຂົ້າເຈົ້າຢູ່ ຫຸງເຂົ້າເຈົ້າ ແຕ່ວ່າກິນມາໜ້ອຍໜຶ່ງແລ້ວ ກໍເລີຍກິນແຕ່ໜໍ່ໄມ້. ມີລູກໂດດນຳ ແກງໜໍ່ໄມ້ໃສ່ລູກໂດດ ເຂົ້າກັນ ເຂົ້າກັນ. ກິນຍາມໃດນີ້ແຊບຍາມນັ້ນ. ຊ່ວງ. ຜັກເທົາ ໃບອຶ. ຜັກຂາ ແກງໃສ່ຜັກຂາ. ຫາງປາແດກ. ທັງເຜັດທັງຮ້ອນ. ຄົນ ກັດຖືກຂ້າງປາແດກ ປາແດກບໍ່ໄດ້ຕ້ອງໃສ່ເປັນໂຕ. ເບິດແລ້ວ ເບິດແລ້ວ ໄປພີ່ນ້ອງ ກິນຈົນເບິດ. ສົດນ້ຳຄຳສຸດທ້າຍເດີ. ຄລິບນີ້ກໍຈະໄດ້ຈົບລົງສ່ຳນີ້ພີ່ນ້ອງ. ຜູ້ໃດຜ່ານມາເຫັນກໍກົດໄລ ກົດແຊ ກົດຄອມເມັນໃຫ້ບ່າວຕ້ອມແດ່ເດີ. ຄລິບໜ້າພໍ້ກັນໃໝ່. ບັນຊວນ ສະບາຍດີ.